사랑을 했다 우리가 만나 지우지 못할 추억이 됐다 볼만한 멜로드라마 괜찮은 결말 그거면 됐다 널 사랑했다 ສະບາຍດີທຸກຄົນ ພົບກັບເປີ້ນໃນຊ່ອງລິງໂກ. ຫຼັງຈາກທີ່ເປີ້ນຫ່າງຫາຍໄປດົນເລີຍ ເປີ້ນບໍ່ໄດ້ເຮັດວິດີໂອເລີຍ ຕັ້ງແຕ່ກັບມາຈາກລາວ ເອີຍ ກັບມາຈາກຍີ່ປຸ່ນເນາະ. ແຕ່ກໍມີວິດີໂອທີ່ພະຍາຍາມເຮັດແດ່ ແຕ່ກໍບໍ່ສຳເລັດ ແບບມັນບໍ່ມີສາລະຫັ້ນນະ ເປີ້ນກໍເລີຍບໍ່ເຮັດດອກ ອີ່ຫຍັງປະມານນີ້. ນີ້ ຕອນນີ້ເປີ້ນຢູ່ທີ່ບາງກອກ ປະເທດໄທ ໃຫ້ທຸກຄົນເບິ່ງວິວ. ແຕ່ຄວາມຈິງເປີ້ນມາຢູ່ບາງກອກຕັ້ງແຕ່ມື້ວານແລ້ວ ແຕ່ແບບກໍເປັນວຸ້ນໆແດ່ ແລ້ວກໍໄປເລາະຊື້ເຄື່ອງ ກໍເລີຍບໍ່ໄດ້ເຮັດວິດີໂອ ວ່າຈະເຮັດ. ມື້ນີ້ເປັນມື້ທີ່ແບບໂຄດຈະພິເສດເລີຍ ຄືທີ່ເປີ້ນມາບາງກອກເທື່ອນີ້ແມ່ນເປີ້ນມາງານແຟນມີດຕິ້ງຂອງນຳຈູເນາະ ນຳຈູຮຽກ. ບາງຄົນອາດຈະບໍ່ຮູ້ຈັກ ແຕ່ບາງຄົນກະ ຄັນເປັນພວກແບບມັກເບິ່ງໜັງເກົາຫຼີ ກະຈະຮູ້ວ່ານຳຈູແມ່ນໃຜ. ກະເປັນດາລາເກົາຫຼີຄົນໜຶ່ງຫັ້ນແຫຼະເນາະ ທີ່ເປີ້ນກະມັກມາຕັ້ງແຕ່ສະໄໝ ມ.7 ພຸ້ນແຫຼະ ເປີ້ນເບິ່ງໜັງທີ່ມັນສະແດງຫັ້ນນະ ຕັ້ງແຕ່ສະໄໝ ມ.7 ພຸ້ນ. ແລ້ວກ່ອນທີ່ງານແຟນມີດຕິ້ງເນາະ ຈະຈັດຢູ່ມື້ນີ້ ແລ້ວກະຕອນແລງ ຢູ່ແຖວບ່ອນເປີ້ນພັກນີ້ແຫຼະ ຢູ່ໂຊດີຊີຫັ້ນ. ແລ້ວ ແຕ່ວ່າເປີ້ນຈະໄປຫຼິ້ນໄອຄອນສະຫຍາມກ່ອນ ຈະໄປເລາະໄອຄອນສະຫຍາມ. ເປີ້ນມາກັບເອື້ອຍເນາະ ອີກແລ້ວເນາະ ມັນມາແບບ ກໍຄືຕອນໄປເກົາຫຼີຫັ້ນແຫຼະເນາະ ຄືມັນມາແບບມັນບໍ່ໄດ້ຢາກມາເນາະ ແຕ່ກໍຕ້ອງມາເນາະ ເພາະວ່າເປີ້ນຫັ້ນຢາກມາ ມັນກໍເລີຍຕ້ອງມານຳ ປະມານນີ້. ກະມັນກໍບໍ່ໄດ້ມີເປົ້າໝາຍວ່າເບິ່ງເກົາຫຼົງເກົາຫຼີອີ່ຫຍັງນຳເປີ້ນດອກ ກໍຄືມັນກໍມານຳ. ງານຫັ້ນເຂົາເຈົ້າຈະບໍ່ໃຫ້ເອົາກ້ອງ ຫຼືວ່າເອົາອີ່ຫຍັງ ເຂົາເຈົ້າຈະບໍ່ໃຫ້ຖ່າຍຮູບນະ ເປີ້ນເຫັນເຂົາເຈົ້າປະກາດລົງ ແຕ່ບໍ່ຮູ້ວ່າເຂົາເຈົ້າຢູ່ໃນງານຫັ້ນຊິຈັບໂທລະສັບຂຶ້ນມາຖ່າຍບໍ່ເນາະ ເປີ້ນກໍເອົາກ້ອງເຂົ້າໄປບໍ່ໄດ້ ແຕ່ເປີ້ນຈະຖ່າຍບັນຍາກາດໜ້າງານໃຫ້ທຸກຄົນເບິ່ງ. ຄັນເປີ້ນສາມາດຈົກໂທລະສັບອອກມາຖ່າຍໄດ້ເນາະ ເປີ້ນກໍຈະເອົາຮູບບາງສ່ວນໃຫ້ທຸກຄົນເບິ່ງ ຄັນບໍ່ໄດ້ກໍຄືແລ້ວເນາະ ກໍບໍ່ໄດ້ເບິ່ງ. ແລະທີ່ສຳຄັນຄືເປີ້ນເນາະ ເປັນຜູ້ໂຊກດີ ບໍ່ຢາກຈະວ່າເລີຍ ບໍ່ຢາກຈະອ້າງເລີຍ ແບບໂພສລົງເຟສໄປແລ້ວ ຄືເປັນຜູ້ໂຊກດີໃນການຮັບໂປສເຕີ ແລ້ວກະລາຍເຊັນຂອງນຳຈູຮຽກ. ເຂົາເຈົ້າກໍຈະແຣນດອມເອົາແຕ່ປະມານ 100 ຄົນລະ ສ່ວນບັດທີ່ເປີ້ນຊື້ເປັນບັດທີ່ແພງເນາະ ແພງທີ່ສຸດລະ ມັນຈະແຣນດອມເອົາ 70 ຄົນ ແລ້ວເປີ້ນກໍເປັນໜຶ່ງໃນນັ້ນແຫຼະ. ປ້າ ໂຄດແບບໂຊກດີເລີຍ ແຕ່ວ່າຢາກຖ່າຍຮູບຢູ່ ແຕ່ວ່າເຂົາເຈົ້າແບບໃຫ້ສິດແຕ່ອັນດຽວ ເຮົາກໍບໍ່ຮູ້ວ່າຊິຖືກໂຕໃດຫັ້ນນະ ແຕ່ຢ່າງໜ້ອຍເຮົາກໍໄດ້ເນາະ ສິດທິພິເສດ. ດຽວເປີ້ນຈະໄປລົງທະບຽນເອົາໂປສເຕີກ່ອນທຳອິດຫັ້ນນະ ຫຼັງຈາກນັ້ນເປີ້ນກໍຈະລົງເອົາບັດ ແລກບັດແຂງ ແລ້ວກໍຈະເບິ່ງເຄື່ອງວ່າມີຫຍັງເປັນຕາຊື້ບໍ່ ກໍຕ້ອງຊື້ຫັ້ນແຫຼະເນາະ ມາງານທັງທີ ເຄື່ອງຂອງນຳຈູຮຽກເຮົາ. ເວົ້າຫຼາຍແທ້ ຢືນເວົ້າຢູ່ນີ້. ໂອເຄທຸກຄົນ ດຽວເຮົາໄປຫຼິ້ນໄອຄອນສະຫຍາມນຳກັນກ່ອນ. ນ້ອງເວົ້າ ນ້ອງອອກສຽງຖືກບໍ່ດາ? ເຂົາຈະເອີ້ນໄອຄອນສະຫຍາມ ຫຼື ໄອຄອນສະຫຍາມ? ເອີ້ນຫຍັງ? ໄອຄອນສະຫຍາມ ໄອຄອນ ຫັ້ນແຫຼະ ອີ່ຫຍັງກະຢ່າເທາະ. ໄປເບິ່ງ ໄດ້ຍິນວ່າມັນເປັນຫ້າງເປີດໃໝ່ແມ່ນບໍ່ດາ? ຕອບນ້ອງແດ່ ລົມນຳນ້ອງແດ່ ນ້ອງຜູ້ດຽວ ນ້ອງເມື່ອຍ. ເປັນຫ້າງເປີດໃໝ່ ເປີ້ນກໍບໍ່ເຄີຍໄປ ເປີ້ນບໍ່ຄ່ອຍໄດ້ມາຫຼິ້ນບາງກອກປານໃດ ຖືໂອກາດຫຼິ້ນເລີຍ. ນີ້ເຮົາກໍຈະມີການແຕ່ງໜ້າໃນແບບເບົາໆ ບໍ່ໄດ້ແຕ່ງໜ້າໜັກເລີຍ ກໍຄືຕາ ເຮົາກໍຈະທາສີໃຫ້ມັນເຂົ້າກັບຊຸດ ສີຊຸດເຮົາອອກມ່ວງໆ ບົວໆ ຂາວໆ ລີດຜົມນຳ. ໂອເຄ ເຮົາໄປຫຼິ້ນກັນເທາະທຸກຄົນ. ຕອນນີ້ເຮົາມາຮອດແລ້ວ ເຮົາຈະພາທຸກຄົນເບິ່ງອີ່ຫຍັງ ຕະຫຼາດນ້ຳທີ່ມັນຢູ່ໃນໄອຄອນສະຫຍາມ ໂຄດຄັກເລີຍ. ດຽວພາທຸກຄົນໄປເບິ່ງກ່ອນ. ໃຜຄິດວ່າຢູ່ໃນຫ້າງຊິມີຫຍັງແບບນີ້ ມີຄົນລ່ອງເຮືອນຳທຸກຄົນ. ໄດ້ມາກໍຕ້ອງມາລອງຫຼິ້ນເບິ່ງເນາະ ເພາະຢູ່ລາວເຮົາກໍບໍ່ມີອັນນັ້ນ. ຈະໄປເບິ່ງໂຊນຂາຍເຄື່ອງໜຸ່ມເບິ່ງວ່າຈະມີຫຍັງແດ່. ຮູ້ສຶກວ່າມັນຕ້ອງແພງແຫຼະນີ້ ແນ່ນອນເລີຍ. ສ່ວນອາຫານເຮົາອີ່ມແລ້ວ ຕອນນີ້ເຮົາຍັງກິນຫຍັງບໍ່ໄດ້ເທື່ອ ແຕ່ເຫັນຂະໜົມ ໂອ້ ເປັນຕາແຊບເລີຍ. ເຂົ້າມາລອບບີທີ່ທ່ານ້ຳກ່ອນເລີຍ ທ່າງຽບເອົາໃຈເລີຍ. ເຮັດອີ່ຫຍັງ? ເຂົາເຈົ້ານ້ອງໜຽວ. ນະ ຮູ້ສຶກວ່າຄົນລະອັນກັນເລີຍກັບເມື່ອກີ້. ນີ້ຄືເຮົາຂຶ້ນມາແລ້ວກະຄົນລະອັນເລີຍເນາະທຸກຄົນ ຄືເປັນອີກໂລກໜຶ່ງໄປແລ້ວ. ຄົນແບບ ອັນນີ້ຄືເອື້ອຍຜູ້ມັກກິນບອກວ່າຮອດໂມງຊິເຂົ້າແລ້ວ ໄດ້ເຮົາຫາກະກິນເຂົ້າເຊົ້າໄປ ເຮົາກະມາກິນເຝີເຮືອ ແມ່ນ ໃຊ່ລະ ເຝີຕົ້ມຍຳ ກ໋ວຍຕຽວຕົ້ມຍຳເນາະ. ດຽວເຮົາຈະກິນແລ້ວ ແລ້ວກະເລາະໜ້ອຍໜຶ່ງຕິ ຫຼືບໍ່ກະບໍ່ເລາະອະ ກັບເລີຍ ເພື່ອໄປກຽມໂຕໄປງານແຟນມີດຕິງ. ຕອນນີ້ເປີ້ນກັບມາຮອດໂຮງແຮມແລ້ວ ດຽວເປີ້ນກຳລັງ ຈັກໜ່ອຍເປີ້ນຈະພັກຜ່ອນໜ້ອຍໜຶ່ງ ແລ້ວເປີ້ນຈະອອກໄປງານແຟນມີດຕິງຫັ້ນແຫຼະ. ເຂົາເຈົ້າເລີ່ມແລ້ວນີ້ 2 ໂມງ ເຂົາເຈົ້າຈະເລີ່ມຂາຍເຄື່ອງ ພວກ official ເຄື່ອງ ພວກທີ່ລະນຶກຂອງງານຫັ້ນແຫຼະ. ມີແຕ່ວ່າເຮົາຈະໄປຊື້ທັນບໍ່ ບໍ່ຮູ້ວ່າມັນຈະໝົດກ່ອນບໍ່ ມັນໝົດກໍຄືມັນຈະເຊົາຂາຍເລີຍ. ຕອນນີ້ປະມານ 3 ໂມງລະ ດຽວເພິ່ນຈະອອກໄປກ່ອນ ດຽວເຮົາໄປເບິ່ງບັນຍາກາດອ້ອມໆງານ ແຕ່ວ່າເຂົ້າໄປໃນນຳເພິ່ນບໍ່ໄດ້. ຄົນຕອນນີ້ມາຮອດບ່ອນຫ້າງທີ່ເຂົາເຈົ້າຈັດງານແລ້ວ ດຽວເພິ່ນຈະຂຶ້ນໄປຊັ້ນ 5 ຜົມ ຄືເພິ່ນຈະເລົ່າໃຫ້ຟັງເນາະວ່າ ສ່ວນເພິ່ນຈະມາຮອດຫ້າງນີ້ນະ ເພິ່ນຕ້ອງຜ່ານເດີ ເພິ່ນຜ່ານຕະຫຼາດຂາຍຂອງກິນເນາະ ເພິ່ນກໍຜ່ານອັນທາງລົດໄຟ ແລ້ວເພິ່ນກໍຜ່ານວັດ ໄປອີກ ເສງ ເປັນອີ່ຫຍັງທີ່ໂຄດໂຫດຮ້າຍເລີຍ ເພາະວ່າງານ ວັດເພິ່ນກໍມີງານອີກເນາະ ລະເອື້ອຍເພິ່ນກໍໃສ່ສົ້ງຂາສັ້ນ ແລ້ວເຂົາກໍລັດໄປລັດມາ ແບບຄັນຂີ່ແທັກຊີນີ້ຄືຊິບໍ່ຮອດປານນີ້. ດຽວຈະຂຶ້ນໄປງານແລ້ວເດີ ຫຼ້າ ຂຶ້ນລິບ ຂຶ້ນລິບ. ເປີດໂຊ ຫຼໍ່ມາກ ຫຼໍ່ມາກ. ໂນ້ດບຸກເປີດເລີຍ ເປັນປຶ້ມຂຽນເນາະ ເຮົາໄດ້ມາສາມຫົວ ເຮົາຊື້ມາຢ່າງລະ 400 ບາດເນາະ. ນີ້ນະ ມີສີອື່ນນຳ. ນີ້ຕອນນີ້ຄືກັບລິນດາກຳລັງຖຽງກັນຢູ່ເນາະ ວ່າລາຍເຊັນທີ່ເພິ່ນຈະໄດ້ທີ່ໂປສເຕີເພິ່ນເປັນຜູ້ໂຊກດີຫັ້ນນະ ລິນດາວ່າເຂົາເຈົ້າກັອບເອົາ ບໍ່ແມ່ນເນາະ ເຂົາເຈົ້າເຊັນສົດ. ບໍ່ໄດ້ຫຼາຍນະ ສົວ ສົວມາກ ເລັວມາກ. ທຸກຄົນ ຕອນນີ້ເຮົາມານັ່ງພັກ ດຽວໃກ້ຊິຮອດໂມງເພິ່ນອາດຊິຂຶ້ນໄປກຽມເຂົ້າງານ ແຕ່ເພິ່ນຄືຊິໄດ້ປະກ້ອງໄວ້ນຳລິນດາລະ ກ້ອງເຂົ້າໄປບໍ່ໄດ້ແລ້ວ. ຕອນນີ້ເຮົາມາກິນຂາໄກ່ຢູ່ແມັກໂດນັລ ໃຫ້ເບິ່ງ. ຢູ່ຍີ່ປຸ່ນບໍ່ໄດ້ມີເດີ ຂາໄກ່ເຜັດນະ ແມັກໂດນັລນະ. ແຊບບໍ່ດາ? ເມົາບໍ່ໂຟກັສເລີຍ. ຕອນນີ້ກັບມາຮອດໂຮງແຮມແລ້ວ. ໄຟມັນແຈ້ງໂພດບໍ່ວະ? ເມື່ອຍ ແຕ່ກະມ່ວນ ໄດ້ຄວາມຊົງຈຳດີໆມາຫຼາຍຢ່າງເຕີບ ຕາມທີ່ເອົາພາບບັນຍາກາດໃຫ້ເບິ່ງຫັ້ນແຫຼະ. ກະຄືເຮົາກະຈະຖ່າຍມາໄດ້ເລັກໆນ້ອຍໆ ແຕ່ກໍຖ່າຍຫຼາຍບໍ່ໄດ້ຫັ້ນນະ ເພາະເຂົາເຈົ້າບໍ່ໃຫ້ເຮົາຖ່າຍຮູບ. ເຮົາຈະມາສະຫຼຸບການມາງານແຟນມີດຕິ້ງເທື່ອນີ້ເນາະ. ເຂົາເຈົ້າຈະໃຫ້ອັນນີ້ນຳ ໄປນັ່ງປຶບ ເຂົາເຈົ້າຈະມີອັນນີ້ໃຫ້ ເປັນໂປຣເຈັກທີ່ເຮັດນີ້ແຫຼະ. ເຮົາກໍຈະຍົກຂຶ້ນຕາມທີ່ເຂົາເຈົ້າບອກນີ້ວ່າໃຫ້ເຮັດຈັ່ງໃດຫຍັງຊີ້ນະ ເປັນເຊີໄພຣສ໌ນຳຈູຂອງເຮົາຊີ້ນະ. ແລະນີ້ກໍຄື ໂອ້ຍ ບໍ່ຟ້າວ ເອົານີ້ກ່ອນ ເຖິງເພິ່ນຈະເວົ້າໄປແລ້ວນີ້ ເພິ່ນຈະມາເວົ້າອີກເທື່ອໜຶ່ງ. ເພິ່ນຊື້ມາເນາະ ມັນມີຂອງທີ່ລະນຶກຫຼາຍໆຢ່າງ ເລືອກມາມີສອງຢ່າງ. ເພິ່ນເອົາປຶ້ມຂຽນ ມັນຈະໄດ້ມາສາມຫົວແບບນີ້ 400 ບາດ. ກໍຄືມັນບໍ່ໄດ້ແບບເປັນແບບນີ້ເທົ່ານັ້ນແຫຼະ ແບບເປີດເຂົ້າມາກໍຈະມີຮູບແຟນເຮົາຢູ່ນີ້ເນາະ ຮູບແຟນເຮົາຢູ່ນີ້ ນີ້ ກໍຈະເປັນ ໂອ້ ກຳລັງໃຈໃນການຮ່ຳການຮຽນອີ່ຫຍັງປະມານນີ້ ກໍເລີຍຊື້ມາ ມີທຸກຫົວເລີຍ. ເປັນອັນນີ້ ເຫັນບໍ່ ກໍດີຢູ່. ແລ້ວກະນີ້ ອັນນີ້ກະ ຕອນເພິ່ນໄປກໍໄວເຕີບແຫຼະ ແລ້ວແບບປຶ້ມອັນນີ້ນະໃກ້ຈະໝົດແລ້ວ ເຫຼືອ 10 ຫົວ. ເພິ່ນໄດ້ມານີ້ ໂປສກາດ ມີແຕ່ຮູບແບບ ໂອ້ ດູດີມາກ. ເຫັນບໍ່ ເກັບໄວ້ເນາະ ເປັນທີ່ລະນຶກ. ແຕ່ຄວາມຈິງເພິ່ນຢາກໄດ້ສາຍຄໍພ້ອມ ແຕ່ວ່າສາຍຄໍຫັ້ນນະ ເພິ່ນບໍ່ມັກໃສ່ຫັ້ນນະ ເພິ່ນກໍເລີຍ ເອີ ເອົາຫຍັງທີ່ມັນໃຊ້ໄດ້ ເພິ່ນຄົນທີ່ຈະຊື້ອີ່ຫຍັງທີ່ມັນໃຊ້ໄດ້ ອີ່ຫຍັງໃຊ້ບໍ່ໄດ້ເພິ່ນຈະບໍ່ຄ່ອຍຊື້. ຄືຕອນເພິ່ນໄປຄອນເສີດ GOT7 ເນາະ ເພິ່ນກໍຈະຊື້ເສື້ອມາ ເພາະວ່າມັນຈະໃສ່ໄດ້ຈັ່ງຊີ້. ແລ້ວກະອັນນີ້ບັດແຂງເຮົາແລກໜ້າງານນີ້ ໂຟກັດບໍ່? ໂອເຄ ນີ້ ໜ້າຄືສົ້ມໆ. ອ່ະ ມາອັນສຸດທ້າຍເນາະ. ຄວາມຈິງງານມື້ນີ້ເຂົາເຈົ້າຈະມີແບບລັກກີ້ແຟນ ມີອີ່ຫຍັງຫັ້ນນະ ຄືເຂົາເຈົ້າຈະຈົກສະຫຼາກ ຂຶ້ນໄປຫຼິ້ນເກມນຳ ຈຸຮຍອກ ຂຶ້ນໄປແບບສະແດງລະຄອນນຳຈຸຮຍອກ ຂຶ້ນ ຈຸຮຍອກກໍຈະເຮັດຄັອກເທວໃຫ້ຜູ້ໂຊກດີຫຍັງຊີ້ນະ ແຣນດອມຕັງ ກໍຄືແບບມີໂອກາດແບບ 0.11111% ແລ້ວກໍບໍ່ມີໂອກາດປານໃດ ແບບ ເຮີ້ຍ ມັນບໍ່ໄດ້ຖືກກັນງ່າຍໆຫັ້ນນະ ແຕ່ແບບ ແລ້ວສຸດທ້າຍ ເອີ ເຮົາກໍບໍ່ຖືກ ເຖິງເຮົາຈະແບບ ໂອ້ຍ ໃຈຊິຂາດລະ ໄຫວ້ ຕອນນັ່ງຕັ້ງກໍ ໂອ້ຍ ສາທຸ ຖືກເຮົາແລ້ວ ຖືກເຮົາແລ້ວ ກໍບໍ່ຖືກເນາະ ແຕ່ກໍບໍ່ເປັນຫຍັງ ເຖິງເຮົາຈະເຈັບອົກເຈັບໃຈຢູ່ໃນງານ ແຕ່ວ່າສຸດທ້າຍແລ້ວເນາະ ເຮົາກໍຍັງເປັນຜູ້ໂຊກດີຄືເພິ່ນເວົ້າຫັ້ນແຫຼະ ເພິ່ນໄດ້ລາຍເຊັນແລ້ວກໍໂປສເຕີ ອັນນີ້ກໍໂອກາດໜ້ອຍສຸດ ເພາະວ່າບາງຄົນກໍຄືບໍ່ໄດ້ແບບສິດທິພິເສດ ຫຼືບໍ່ໄດ້ຫຍັງເລີຍກັບມາ ເຮົາຍັງໄດ້ ນີ້ລາຍເຊັນ ແລ້ວກໍໂປສເຕີນຳຈິງ ເປັນທະນຸຖະໜອມແລ້ວເນາະ ເພາະວ່າກໍມີບາງຄົນກໍອິດສາຕາຮ້ອນບໍ່ໄດ້ເນາະ ແຕ່ເຮົາກໍໄດ້ມາຊີ້ຫັ້ນນະ ກໍຍັງມີອີ່ຫຍັງມາປອບໃຈເຮົາຢູ່. ເພິ່ນຈະເວົ້າເລື່ອງຊື້ປີ້ເນາະ ເພິ່ນຊື້ນຳໄທທິກເກັດເມເຈີ ເພິ່ນຊື້ຕອນເພິ່ນຢູ່ຍີ່ປຸ່ນ ກໍບໍ່ໄດ້ກົດບັດຍາກອີ່ຫຍັງໃດ ເພາະວ່າເພິ່ນກົດຫຼັງຈາກທີ່ເຂົາເຈົ້າຂາຍບັດປະມານ 2 ມື້ ມັນຍັງເຫຼືອບ່ອນນັ່ງຢູ່ຫັ້ນນະ ແຕ່ກໍໄດ້ບ່ອນນັ່ງມາກໍຂ້ອນຂ້າງດີ ແລ້ວກໍເຫັນແບບຊັດເຈນເລີຍ ຄືນ້ຳຈຸກກໍຈະຍ່າງມາທາງຂ້າງນີ້ ບາງທີເຮົາກໍເຫັນແບບເຕັມໆຕາຊີ້ນະ. ເພິ່ນຊື້ປີ້ລາຄາແພງກວ່າໝູ່ເນາະ ໄດ້ຈັບມື ບໍ່ເອີ້ນວ່າຈັບມື ເອີ້ນວ່າແປະ ແປະແບບນີ້ແຫຼະ ແລ້ວກໍຍ່າງໄປເລີຍ ຄືບໍ່ທັນຫາຍໃຈເລີຍ ແບບ ເຮົາກໍຕ້ອງທຳໃຈເຮົານະ ເພາະວ່າຄົນມັນຫຼາຍ ອີ່ຕົນນ້ຳຈຸແດ່ ນ້ຳຈຸກໍເມື່ອຍຫັ້ນນະ ເຂົ້າໃຈເນາະ ເຖິງເຮົາຈະແບບບໍ່ຄ່ອຍພໍໃຈ ແຕ່ເຮົາກໍຕ້ອງເຂົ້າໃຈ. ແລ້ວປີ້ນີ້ກະ ເອີ ກໍປະມານນີ້ ເພິ່ນຊື້ ເພິ່ນຕ້ອງສະໝັກ ຄືຄັນໃຜຊິຊື້ປີ້ນຳ Thaiticketmajor ເນາະ ກໍຕ້ອງສະໝັກສະມາຊິກກ່ອນ ໄປຂຽນຂໍ້ມູນຫຍັງຕ່າງໆ ສະໝັກແລ້ວເຮົາກໍຊື້ເລີຍ ແລ້ວເຮົາກໍມີຊ່ອງທາງການຈ່າຍເງິນຫຼາຍໆແບບເນາະ ຄືເປີ້ນຈ່າຍດ້ວຍບັດວີຊາເຄຣດິດເນາະ ກໍຄືໃຊ້ບັດເຮົາຫັ້ນແຫຼະ ຊື້ຈະໄວ ແລ້ວກໍງ່າຍ ແລ້ວກະ ແຕ່ວ່າມັນຈະມີກຳນົດມາເອົາບັດຢູ່ໄທນີ້ກໍຍາກໜ້ອຍໜຶ່ງ ແບບເອົາຢູ່ສາຂາຫຼັກໆຂອງມັນຫັ້ນນະ ເພາະວ່າບໍ່ໄດ້ຢູ່ປະເທດໄທເດ ພໍດີຊ່ວງນັ້ນເປີ້ນໄປປ່ຽນຍົນເນາະ ເປີ້ນກຳລັງກັບລາວ ເປີ້ນໄປປ່ຽນຍົນ ແລ້ວພໍດີເປັນຊ່ວງທີ່ເອົາບັດ ເປີ້ນກໍເລີຍໄປແວ່ເອົາເລີຍຊີ້ນະ ກໍໂຊກດີໄປ ບໍ່ໄດ້ຮູ້ມາກ່ອນໃດ ແຕ່ກໍເປັນເລື່ອງທີ່ ກໍສົງໄສຟ້າລິขิດມາໃຫ້ເຮົາໄປຫານ້ອງໂຈຮຍອກຊີ້ນະ. ມີແຕ່ໃຜຢາກຮູ້ເລື່ອງຂໍ້ມູນການຊື້ບັດ ທຳອິດເປີ້ນກໍບໍ່ຄ່ອຍຮູ້ເລື່ອງ ກະມາຖາມເປີ້ນ ອິນບັອກຖາມເປີ້ນໄດ້. ນອກຈາກນີ້ເປີ້ນຍັງຕ້ອງຊື້ປີ້ຍົນ ແລ້ວກະຈ່າຍຄ່າໂຮງແຮມ ເພາະວ່າ ກໍຄືເວົ້າຫັ້ນແຫຼະເນາະ ເຮົາຢູ່ປະເທດລາວ ເຮົາບໍ່ໄດ້ຢູ່ປະເທດໄທ ແຕ່ເປີ້ນໄປເລືອກຂຶ້ນຍົນຢູ່ອຸດອນ ມັນກໍຈະຖືກກວ່າ ເປັນທາງເລືອກໃຫ້ຫຼາຍໆຄົນທີ່ຢາກມາ ພວກຄອນເສີດ ພວກແຟນມີດຕິງຊີ້. ໂອເຄ ມື້ອື່ນເປີ້ນກໍຈະກັບລາວແລ້ວ ຄືມາເພື່ອງານນີ້ໂດຍສະເພາະເລີຍ. ຄວາມຮູ້ສຶກກະດີໃຈເນາະ ມີນ້ຳຕາຊຶມໜ້ອຍໜຶ່ງ. ເປີ້ນບໍ່ຮູ້ເປີ້ນຈະໄດ້ມາອີກບໍ່ ຫຼືອາດຈະບໍ່ໄດ້ມາ ອາດຈະເຖົ້າເກີນໄປທີ່ຈະມາ. ແລະກະຂອບໃຈທຸກຄົນທີ່ຕິດຕາມເບິ່ງວິດີໂອຂອງເປີ້ນ ອາດຈະເປັນປະໂຫຍດແດ່ ຫຼືວ່າບໍ່ເປັນປະໂຫຍດ ກະເບິ່ງໆ ຫຼິ້ນໆ ມ່ວນໆ ຫົວໆ ເນາະ. ຂອບໃຈຫຼາຍໆ ຢ່າລືມກົດໄລກົດແຊໃຫ້ເປີ້ນແດ່ເດີ. ດຽວເປີ້ນກັບລາວ ເປີ້ນຈະເຮັດວິດີໂອ ເປີ້ນສັນຍາ ເປີ້ນຢາກໃຫ້ເຮົາເຮັດວິດີໂອ ແລ້ວກໍຢາກໃຫ້ມັນມີສາລະນຳວິດີໂອເປີ້ນ. ໂອເຄ ບາຍບາຍທຸກຄົນ ແລ້ວເຮົາກະ ບໍ່ໂຟກັສ ໂຟກັສ ໂຟກັສ. ໂອເຄ ບາຍບາຍ ພົບກັນໃໝ່ເດີ ບາຍບາຍ. Dinosaur.